ສະບາຍດີພີ່ນ້ອງ. ວັນນີ້ສອງສາວລາວເຂົ້າສວນ ສອງສາວເຂົ້າສວນພີ່ນ້ອງ ເກັບບັກພິກຈ້າ ເກັບບັກພິກສາມັກຄີ. ມື້ນີ້ມີໝູ່ເກັບ ນ້ອງຊິຫາມຂຶ້ນ ເອົາກະຕາ ນີ້ ມື້ນີ້ໄດ້ເຫັດປວກ ໄດ້ເຫັດປວກພຸ້ນເດີມື້ນີ້ນະ ໄດ້ຕັ້ງດອກໜຶ່ງ ຈັກອອກມາຫຍັງ. ເຫັດປວກພີ່ນ້ອງເອີຍ ເຫັດປວກອອກໃນຕີນເຮືອນສວນ ໃນຕີນກົກເສົາ ແຕ່ວ່າໄດ້ດອກດຽວ ອອກມາ ບໍ່ພໍຊິໃຫ້ປົ່ນແນ່ເນາະ ພໍປົ່ນ ເກັບໝາກພິກຈ້າ ຫຼັງຈາກທີ່ປາມັນສຸກຈົນມັນຫຼົ່ນຊິເບິດເລີຍພີ່ນ້ອງ ຊວນນ້ອງໄຜ່ມາເກັບນຳ ເກັບຄົນດຽວໄມ່ໄຫວ ເພາະວ່າມັນຍັງເປັນຊົງໂລງແຊງເລ ຍັງເປັນບໍ່ສວກຢູ່ພີ່ນ້ອງ ຫິວນອນນະ ນອນບໍ່ພໍ ເພາະນ້ອງມະນາວຕື່ນດຸ ແລ້ວກະ ດຽວມາສົດບໍ່ ຄຸຍກະປິ ອັນ ຄຸນແມ່ກະຕື່ນດຸ ຄຸນລູກກະຕື່ນດຸ ເບິ່ງເທິງແມ່ ເບິ່ງເທິງລູກ ເລີຍເປັນອັນນອນບໍ່ພໍບາດນີ້ ໝໍບອກວ່າໃຫ້ພັກຜ່ອນເຍີະໆ ໃສ່ໝວກໄວ້ ໂອ້ຍ ວານນີ້ເອື້ອຍອັນມາອອກມາລ້າງຖ້ວຍແຮງ ປິດໄວ້ເບິດ ເຫຼືອແຕ່ຕາມັນກິນ ຕາເສີຍ ອ້າວ ບໍ່ໄດ້ອອກບັກນາວ ໂອ້ຍ ອອກບັກນາວນ້ອຍ ຮ້ອນມາກເລີຍ ສະບາຍດີເດີພີ່ນ້ອງເດີ ເຂົ້າສວນຈ້າ ມື້ນີ້ເກັບໝາກພິກລົງຕະຫຼາດ ດຽວມັນຊິຫຼົ່ນເບິດ ປາຫາວດົກໆ ພີ່ນ້ອງ ພິກກະດົກໆ ໝາກພິກພໍ່ໃຫຍ່ທອນປູກ ຍຸງມືຫາແລ້ວບາດ ທາງພື້ນກະຫຼົ່ນກອງຢູ່ຕິ ມື້ອື່ນກະ ມື້ອື່ນເບາະ ງານປົງສົບເນາະ. ໃນບ້ານເຮົາກະມີງານ ງານຂາວດຳພີ່ນ້ອງ. ໃນບ້ານ ໃນບ້ານຂອງເຮົາ ມີຄົນເສຍຊີວິດມື້ວານນີ້ ຍ່າງຢູ່ຍົງໆ ຢູ່ ເພາະວ່າ ໂອ້ຍ ເປັນຕາໜ່າຍ ໄອ້ບາງ ໄອ້ບາງມາເວົ້າສູ່ຟັງ ມາຊິມ ມາຊິມ ບໍ່ຢາກໃຫ້ຍາຍໄດ້ຍິນ ເຂົາເຈົ້າເຮັດປະກາດ ມາຊິມ ບໍ່ຢາກໃຫ້ຍາຍໄດ້ຍິນ ຮູ້ຈັກແຫຼະ ໄອ້ບາງເວົ້າສຸດໂດດ ຫົວໃຈຕົກວາບໆ ເຈົ້າໄປເຮັດປະກາດ ທຳມາເຂົາເຈົ້າກໍປະກາດ ໃສ່ໝາກກະໂຫຼ ຄວາມຕາຍເປັນຂໍ້ສຸບັດຍານ ຄືເພິ່ນວ່າ ອີ່ຫຍັງກໍບໍ່ແນ່ນອນເນາະ. ໂອ້ຍ ໂລກມະນຸດມະນາ ເວົ້າມາແລ້ວເມື່ອຍ ເຖົ້າແລ້ວລອກຫົວຫງອກຕາດຳ ໄປນີ້ ອັນນີ້ ກໍຊິລົ້ນປະເທດ ອັນນີ້ພັດ ອີ່ຫຍັງເກາະ ເຖົ້າກໍຕາຍ ບໍ່ເຖົ້າກໍຕາຍເນາະ. ແລ້ວຍຸງ ມັນມີແຕ່ຍຸງເທົ່ານັ້ນແຫຼະທີ່ຮູ້ວ່າລາວແຊບ ຍຸງກໍຍຸງລາຍຊະດ້ວຍ ຄັນຊິອັດໜ້າກໍຢ້ານເປັນລົມ ໃຜແນ່ແຕ່ເຮືອນຫຼັງນັ້ນແລ້ວຊະແຫຼະ ປ້າ ບໍ່ຢາກຊິເວົ້າຍຸງ ຍຸງກັດແກ້ມເດັກນ້ອຍໄປແລ້ວ ຕອນເຮົາຢູ່ກໍບໍ່ໄດ້ເກີດເດ້ໃຜ ບັດເຮົາບໍ່ຢູ່ ເພາະວ່າຈັກມາແຕ່ໃສຍຸງ ເຮົາໄຕ່ຢາກັນຍຸງໄປ ແລ້ວເຮົາອູດເຮົາອັນນັ້ນຢູ່ເລື້ອຍເນາະ ມັນກໍພາຍໄປ. ບັດບໍ່ມີ ຢູ່ເລົ້າເດ້ຈ້ະ ບັດບໍ່ມີຄົນຢູ່ໂລດ ມາຄືຢູ່ດົງຢູ່ເດ້ພີ່ນ້ອງ ໃນບ້ານສວນນະ ຍຸງນະ ບ້ານເຂົາດົງ. ຕອນນີ້ເຮົາກະຖ້າຊ່າງມາເຂົ້າບານປະຕູ ເຂົ້າປະຕູໜ້າຕ່າງ ເຂົ້າປະຕູໃຫຍ່ພີ່ນ້ອງ ຕັດສິນໃຈ ຕັດສິນໃຈແລ້ວ ວ່າລາວຈະເອົາສົມບັດໄປຂາຍ. ຊວນພໍ່ໃຫຍ່ທອນ ຊວນພໍ່ໃຫຍ່ທອນເອົາຄຳໄປຂາຍພີ່ນ້ອງເອີຍ ເບິດຕົນເບິດໂຕກໍມີເທົ່ານັ້ນແຫຼະ ມັນຈຳເປັນ ເພາະວ່າເຮືອນເຮົາບໍ່ມີປະຕູ ເຮົາພັດຢາກຢູ່ເນາະ ແຕ່ກີ້ວ່າຄົງວ່າຊິຂຶ້ນແລ້ວ ແລ້ວຊິມາຢູ່ບ້ານສວນຄືເກົ່າ ວ່າວຽກກໍຢູ່ພີ້ວ່າ ເອົາແຕ່ເງິນແຕ່ຄຳຢູ່ດີມີແຮງ ຈັ່ງມາຮຸບມາຢູ່ພຸ້ນ ສະຫຼຸບກໍຄືຢູ່ເລີຍຄ່ະ ໄມ່ໃຫ້ມາແລ້ວ ລູກໆ ຍາຍກໍບໍ່ໃຫ້ຍາຍມາ ເພາະວ່າຢູ່ພີ້ມັນຕົ້ນໄມ້ຫຼາຍ ມັນຮຶມພີ່ນ້ອງ. ຝົນພັດຕົກຕະຫຼອດເດ້ ແດດກໍບໍ່ສ່ອງຈັກເທື່ອຊ້ຳວະ. ແລ້ວມັນຊິເອົາຫຍັງມາສ່ອງ? ກໍເລີຍ ລູກໆກໍເລີຍບອກວ່າໃຫ້ແມ່ຢູ່ພຸ້ນແຫຼະ ບໍ່ຕ້ອງມາ. ເຮົາກໍເລີຍຊວນພໍ່ໃຫຍ່ທອນເອົາຄຳໄປຂາຍ ເພື່ອຈະໃສ່ບານປະຕູ. ຄຳກໍບໍ່ຫຼາຍດອກພີ່ນ້ອງເອີຍ ຄົນລະ 2 ສະຫຼຶງ ລູກກັບພໍ່ ລວມກັນເປັນບາດໜຶ່ງ ຊິໄດ້ຢູ່ປະມານ 40,000 ປາຍເນາະ. ຍັງບໍ່ໄດ້ຂາຍຊ້ຳ ຍັງບໍ່ໄດ້ເອົາໄປຂາຍເລີຍ ແຕ່ວ່ານັດຊ່າງໄວ້ແລ້ວພີ່ນ້ອງ ວັນເສົາເພິ່ນຊິມາຕິດຕັ້ງໃຫ້ ຈະເປັນບານກະຈົກ. ໃສ່ບານແລ້ວກໍຍັງຜ້າມ່ານ ບັດນີ້ບໍ່ມີເງິນຊື້ເດີຜ້າມ່ານ ສົງໄສຊິໄດ້ເອົາຜ້າຫົ່ມກັບສາດຢູ່ຂ້າງ. ຜ້າມ່ານກໍ ໂຫ ຮອບເຮືອນກໍເປັນໝື່ນພຸ້ນແຫຼະເນາະ ແບບງາມໆນະ ສວຍໆ ຫຼູໆ ຫັ້ນ ທາສີ. ກ່ອນອື່ນກໍຄືຊິໃຫ້ບາງວ່າປູກະໂລຫ້ອງນອນກ່ອນ ຫ້ອງໜຶ່ງ ຫ້ອງໃຫຍ່ ປູກະໂລກໍຊິບໍ່ພໍດອກ ເງິນກໍໄດ້ ສົງໄສຊິໄດ້ແຕ່ປະຕູຫັ້ນແຫຼະ ກັບຊື້ປະຕູຫ້ອງນອນຈັກບານຈັກໃບ ຄືຫ້ອງເຮືອນກໍ 40,000 40,000 ບາດ 40,000 ບໍ່ເສດເລີຍ. ມີແຕ່ຫົວຫັນເດ້ພີ່ນ້ອງເອີຍ ມາເຮັດວຽກກໍໄດ້. ຫຼັງຈາກເກັບໝາກພິກແລ້ວ ພີ່ນ້ອງເຮົາກໍລົງມາສວນແຄມຂອງ ບັດນີ້ມາເກັບຜັກພີ່ນ້ອງ ຜັກຕຳນິນ ຫຼືວ່າຜັກຕຳລຶງນັ້ນເອງ ຜັກເກີດຕາມທຳມະຊາດເດີ. ນີ້ເຕັມໄປນຳອັນນີ້ພີ່ນ້ອງ ມັນກໍລາມໄປນຳສວນໝາກພິກນະ ສວນໝາກພິກ ສວນລຸ່ມພີ່ນ້ອງ. ບັນຍາກາດຄືດີ ທ້ອງຟ້າຄືສວຍແທ້ນ້ອງໄພ. ນ້ຳຂຶ້ນເນາະ ນ້ຳຂອງກໍຂຸ້ນໆ ພີ່ນ້ອງ. ນີ້ໝາກພິກທີ່ເຮົາເກັບໄດ້ກັບນ້ອງໄພ ໃຄແຕ່ມີນ້ອງໄພມາຊ່ວຍມື້ນີ້ພີ່ນ້ອງ ເຮົາກໍເກັບກໍປັນກັນກິນ. ໝາກພິກກະມັນເຫຼືອກໍເອົາໄປຂາຍ. ຜັກນີ້ແມ່ນເກັບ ພາກັນເກັບປັນກັນມາລວກມື້ໜຶ່ງກິນກັບແຈ່ວປາແດກພີ່ນ້ອງ. ນ້ອງໄພຂຶ້ນໄປສ່ອງຫາເຫັດປວກ ແຕ່ວ່າມັນໄມ່ອອກ ມັນບໍ່ອອກ. ເຫັດສົບໝູ ກິນບໍ່ເປັນ ເຮົາບໍ່ເຄີຍກິນ. ໝຸນໆ ພີ່ນ້ອງ ມັນຄືບໍ່ອອກເນາະ. ນ້ຳໂສກນີ້ພໍຊິຕັ້ງລຽນເນາະ ຈະອອກນີ້ ໝຸນປານນີ້ຍັງບໍ່ມີ ມັນຍັງບໍ່ອອກຈ້າ ນ້ອງໄພ. ເບິ່ງພີ່ນ້ອງ ດຽວຊິໃຫ້ເບິ່ງ. ຕອນນີ້ດາວບໍ່ໄຫວກັບຍຸງແລ້ວ ກໍເລີຍຫໍ່ໄວ້ຊະ ໄມ່ໄຫວແລ້ວ. ນີ້ຍອດຜັກງາມໆ ຜັກງາມໆ ຜັກສວຍໆ. ຊ່ວງນີ້ກໍຝົນຕົກຫຶມເລີຍ ສວນເຮົາກໍເລີ່ມຮົກແລ້ວພີ່ນ້ອງ. ເກັບຜັກບ່ວງປະ ເກັບຜັກບ່ວງປະ. ອ້າວ ເຄືອເຂົາເຈົ້າໄປທາງໃດ? ອ້າວ ເຂົາເມືອແລ້ວບໍ? ນີ້ງາມແຮງເລີຍ ໃສ່ແລ້ວພຸ້ນຍອດໜຶ່ງ. ຢູ່ບ້ານນອກບ້ານນາ ເຮົາຫາກິນນຳຮົ້ວນຳສວນນີ້ແຫຼະພີ່ນ້ອງເອີຍ ນຳປ່ານຳດົງ ເກັບຜັກເກັບຫຍ້າ ຫາໜໍ່ໄມ້ໜໍ່ແມງ. ຄັນເຫັດອອກກະຫາເຫັດເນາະ ແຕ່ວ່າເຫັດບ້ານເຮົາມັນຍັງບໍ່ອອກພີ່ນ້ອງ ເພາະວ່າຝົນຫາກະຕົກເນາະ. ໄດ້ດອກດຽວ ນ້ອງໄພ ຫຍ້າດອກດຽວພີ່ນ້ອງເອີຍ ນ້ອງໄພໄດ້ດອກດຽວ. ເຕັມຄຸແລ້ວເດີ ເກັບຜັກບ່ວງອີກ. ອ້າວ ທ້ອງຟ້າ ແມງອັນນັ້ນກິນ ງາມ ສວຍມາກ ເປັນໜຶ່ງພີ່ນ້ອງເອີຍ. ສະບາຍດີຈ້າ ສອງສາວຄ່ະວັນນີ້. ໂອ້ ສວນຫຍ້າເຮົາກໍຮົກໆ ໄປ ລົງມານີ້ລະຮ້ອນໂລດ. ດຽວເຮົາຊິໄປເກັບຜັກບ່ວງ ປູກຜັກບ່ວງທາງລຸ່ມພຸ້ນ ຫຍ້າກໍຈົນຖ້ວມຫົວເລີຍ. ໄດ້ເຄືອຜັກຕຳນິນ ແມ່ນເບິດ ຫັກໄປເລີຍຂະໜົມຂາ ຫັກມາແລ້ວຄ່ະ ເກາະຂາເກາະແຂງ ພີ່ນ້ອງຈ້າ. ເປັນຄວາຍເຫຼືອເຖິງຊອບກິນຫຍ້າ ໃຊ່ຕິ ສະບັງງາມແທ້ ໄປໄດ້ແມ. ລົງທາງນີ້ ເກັບຜັກບ່ວງ ເບິ່ງ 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 ມັນເປັນໂສກ ຊິຖ່າຍຂອງແທ້ໃຫ້ເບິ່ງ. ວ້າຍ ມັນເປັນຕາຢ້ານ. ອິວ ເປັນຫຍັງ? ມັນເປັນຕາຢ້ານ. ເອົ້າ ມັນຄືຄຸ ຊູນມັນບໍ່ໄດ້ເດ້ນີ້. ເໝືອນຄອນໂດເລີຍ. ອຸ້ຍ ສັ່ນລຸ່ມສັ່ນເທິງ. ເລີດມາກວ່າ ຄັກອີ່ຫຼີ ຄືງາມເດ້ອັນນີ້ນະ. ວ້າຍ ໄປ ຫຼຽວໝູ່ມັນວິວທາງຫຼັງຫັ້ນນະ ມັນເບີໆເດ້. ລ່າສຸດງາມບົ້ງພີ່ນ້ອງເອີຍ. ອຸ້ຍ ໜ້າຮັກ ບໍ່ໜ້າຮັກເທົ່າບົ້ງກະເລັນດອກ. ນ້ອງໄຜ່ຢ້ານພຸ້ນ ແມ່ນເບິດ. ໄປຊະ ຂຶ້ນເຈົ້ານະ ຂ້ອຍຊິໄປ ຂ້ອຍຊິລົງໄປເກັບຜັກບົ້ງ. ເຈົ້າຂຶ້ນທາງເກົ່າໄປ. ຖ່າຍຮູບໃຫ້ໜ່ອຍ. ວິວມັນໄດ້ມາກເລີຍ ອັນນີ້ຄືງາມແທ້ ທ້ອງຟ້ານະ ເປັນຊັ້ນເປັນຊັ້ນຢູ່. ພາລຽບໄຜ່ມາເບິ່ງແດ່ໃນກ້ອງນີ້. ງາມຫັ້ນແຫຼະ. ເອົ້າ ແລ້ວບໍ່ຄັກແທ້ນີ້. ຕອນນີ້ເຮົາກໍຂຶ້ນມາແຕ່ສວນແຄມຂອງແຫຼະພີ່ນ້ອງ ມາເລາະສວນເທິງບັດນີ້. ຊິພາກັນເລາະຫາເຫັດປວກ ແລ້ວກະຊິພາກັນໄປຕ່ອຍໝາກມີ້ພີ່ນ້ອງ ໄປປາດໄປແໝນໝາກມີ້ເມືອກິນເລີຍ ໄປກໍໝາກມີ້ນະຄະ. ມາກໍມາພໍ້ໝາກນັດພີ່ນ້ອງ ໝາກນັດໃນສວນເຮົາປູກແບບທຳມະຊາດ ມີທຸກຢ່າງຄ່ະ. ສວນເຮົາມັນມີທຸກຢ່າງພີ່ນ້ອງ ແຕ່ມີແນວລະເລັກລະໜ້ອຍປົນເປກັນໄປ. ໝາກນັດ ຫິວເອົາຄ່ະ ໝາກນັດ ໝາກນັດພີ່ນ້ອງ ໝາກນັດ ໝາກນັດກະໝາກດຽວ. ໝາກນາວພີ່ນ້ອງ ອັນນີ້ຈະເປັນໝາກນາວນ້ອຍຈ້າ ໄຜ່ ຫອມໆເລີຍ ໃກ້ຊິໄດ້ຂາຍແລ້ວນີ້. ໃກ້ຊິໄດ້ຂາຍແລ້ວ ອົດທົນລໍອີກນິດ. ລັກປິດກ່ອນເດີຈ້າ ໝາກໜຶ່ງ. ອັນນີ້ຈະເປັນສວນໃນພີ່ນ້ອງ ທາງນັ້ນກໍຊິມີຕົ້ນພ້າວ ຕົ້ນມີ້ ຕົ້ນໝາກມີ້ ສວນປະສົມຄ່ະ. ເຄືອຢານາງ. ຮະ ໄປດູ ໜ່ວຍນີ້ ມື້ນີ້ ເປັນໝາກສີດາແທ້ອັນນີ້ ໃສ່ຕຳໝາກຫຸ່ງຫອມຈົວະໆເລີຍ ພີ່ນ້ອງ. ໝາກນາວ ໝາກນາວ ຮະ ວ່າຈິລໍ ອັນນີ້ຈະເປັນໝາກນາວນ້ອຍພັນພື້ນບ້ານ ພີ່ນ້ອງເອີຍ. ມື້ນີ້ກວ່າ ໂຕ ດົກແຮງອີ່ຫຼີ ໃກ້ແລ້ວ ອົດໃຈລໍ ໃກ້ຊິພໍຂາຍແລ້ວນີ້ ໃກ້ຊິພໍປິດແລ້ວ. ໝາກພ້າວກໍໄດ້ແຄ່ມອງ ມັນສູງ ສູງມາກເລີຍ. ຫວ່າງຂຶ້ນເຮືອນກໍຍັງເອົາຢູ່ເຮືອນແມ່ແກ້ວ. ໝາກພ້າວເຮົາສູງເກີນໄປ. ຜູ້ຕົ້ນໝາກມີ້ກະພີ່ນ້ອງ ໂອ້ຍ ເນົ່າຖິ້ມກໍມີນະ. ລັກອີກກ່ອນ ລັກປິດອີກກ່ອນ. ເຫັດປວກກໍໄດ້ດອກດຽວພີ່ນ້ອງເອີຍ ຈັກໄດ້ອີ່ຫຍັງເຕັມລົດ. ງົມ ໄດ້ບັກມີ້ ໄດ້ບັກມີ້ໃຫຍ່. ຄິດ ສຸກແລ້ວ ຄິດຊະວ່າມັນເປັນໝາກຖົ່ວລຽນ. ຄັກອີ່ຫຼີ ປະໄວ້ມື້ໜຶ່ງກໍສຸກແລ້ວ. ຜູ້ ຜັກກະພີ່ນ້ອງ ເຕັມສະເຫຼັງ ຈັກຄົນຫຍັງແດ່. ນົມນ້ອງມະນາວກໍເຫຼືອແກັດດຽວ ໄດ້ຢູ່ສີ່ຫ້າມື້ນະ. ຊຸມນີ້ກໍຈັກວ່າແກ່ແລ້ວບໍ່ຈັກໃຜ. ມັນມີບົວຈະດ້ວຍໃຫຍ່ແຊບໆໄດ້ນັ້ນນະ. ໂອເຄຈ້ະພີ່ນ້ອງ ດຽວເຂົ້າເມືອໃນບ້ານກໍບັດນີ້. ສຳລັບຄລິບນີ້ດາວກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງ. ຝາກກົດໄລກົດແຊ ຝາກເປັນກຳລັງໃຈເດີພີ່ນ້ອງເດີ. ເຈີກັນຄລິບໜ້າເດີຈ້າ. ບັກມ່ວງຢ່າຫຼົ່ນໃສ່ຫົວພໍ່.